ຕອນນີ້ກໍຖືວ່າເຂົ້າສູ່ການແຂ່ງຂັນເຮືອຊ່ວງສີ່ບານກະຕຶບທຸກທ່ານ ຮອບຊິງຊະນະເລີດເນາະ. ເບິ່ງບັນຍາກາດກັນ. ເຈົ້າມັນກໍໃສ່ຕະກອກວ່າດຽວມັນກໍດຽວນະ ບໍ່ຕະກອກດອກ ດຽວບໍ່ໄດ້ມັນຂາດໄປລຳເຮືອນະ. ຖືວ່າເຂີນກັນແຮງເນາະ. ໂອ້ຍ ຮອບຊິງຊະນະເລີດ ຖືວ່າເຂີນກັນແຮງ. ໂອ້ຍ ນີ້ທາງໄປທາງນີ້ ສີນີ້ເປັນບ້ານກະຕຶບບໍ່? ທາງນອກກະຕຶບ ທາງນອກກະຕຶບ ແລ້ວທາງນີ້ເດ້ ທາງໃນສີສະຫວ່າງ ສີສະຫວ່າງເນາະ. ສະເດີດ ບ້ານກະຕຶບເອົາໄປກິນເນາະ ບ້ານກະຕຶບ. ເອົ້າ ມາ ຖືວ່າການແຂ່ງຂັນກະຈົບລົງເນາະ ຈົບລົງ ເຄິ່ງໜຶ່ງ ຫຼຸດກັນແຮງອີ່ຫຼີ ມັນບໍ່ແມ່ນຮອບຊິງກັນນະເນຍ. ເອົາບັນຍາກາດ ເປັນງານບຸນເນາະທຸກທ່ານ ງານບຸນ ບຸນສູ່ເຮືອເນາະ ຫຼັງຈາກເປັນງານອອກພັນສາກໍວ່າໄດ້. ນີ້ເປັນບັນຍາກາດກໍຄັ້ງແລກເນາະ ທີ່ວ່າໄດ້ມາຢ້ຽມບ້ານກະຕຶບ ກຳລັງໄດ້ຍິນຊື່ເນາະ ເປັນຄັ້ງແລກ. ທີໜຶ່ງທີສອງກໍບໍ່ວ່າ ກໍຊິມີຄົນເຂົ້າມາຮ່ວມງານຫຼາຍເນາະ. ພໍ່ບ້ານເມືອງກາງ ເພິ່ນເຮັດເຮືອໃໝ່ມາໃສ່ເຮົາເດີ ຈື່ໄວ້ເດີ ຈື່ໄວ້ເດີ. ເນາະ ອີສາກະຊາ ຖືວ່າເນາະ ອັນທີໜຶ່ງທີສອງ ເຮົາກໍຮູ້ໄປເບິດເດ້. ຖືວ່າເຮົາຊິໄດ້ປະກາດໃຫ້ທີໜຶ່ງ ທີສອງ ທີສາມ ທີສີ່ເນາະ.